ເປັນຈັ່ງໃດ ເຂົ້າມາແລ້ວບໍ່ນໍ ເຂົ້າມາແລ້ວບໍ່ນໍ ໄລຟ໌ສົດເຮົາ ປິງຂຶ້ນມາແລ້ວບໍ່? ເປີດຮ້ານແລ້ວເດີ ສະບາຍດີເນາະ ຕ້ອນຮັບເຂົ້າສູ່ລາຍການສ່ອງຟ້າຫາດາວເກົ້າເນາະ ຢູ່ທີ່ TK ຊາວລາວຊັອບອອນລາຍນັ້ນເອງເນາະ. ລາຍການທີ່ຈະມາຄົ້ນຫານັກຮ້ອງ ຫຼືວ່າສ້າງນັກຮ້ອງໃຫ້ມີທັງຄຸນນະພາບ ແລະກໍມີຊື່ສຽງນັ້ນເອງເນາະ ຮູບແບບໃໝ່ເນາະ ໂດຍໃຫ້ທ່ານຜູ້ຊົມເປັນຜູ້ຕັດສິນວ່າຜູ້ໃດຈະເປັນຜູ້ຊະນະເລີດໃນລາຍການປະກວດເທື່ອນີ້ເນາະ. ສ່ອງຟ້າຫາດາວຂອງພວກເຮົາກໍຖືວ່າມາເປັນປີທີເກົ້າແລ້ວເນາະ ຄັ້ງທີເກົ້າກັນແລ້ວເນາະ. ຄັ້ງນີ້ເຮັດແບບໃໝ່ ແບບອອນລາຍນັ້ນເອງເນາະ ປະສົມກັບຕົວຈິງກັນເລີຍໄດ໋ ບໍ່ທຳມະດາໄດ໋ເນາະ. ຄົນທີ່ຈະມາປະກວດຈະຕ້ອງໄດ້ມາຮ້ອງຢູ່ທີ່ຄ້າຍເພງ TK ຊາວລາວຂອງພວກເຮົາ ແລ້ວກໍມີຫຼາຍໝາຍເລກແລ້ວທີ່ໄດ້ມາຮ້ອງເນາະ ຕັ້ງແຕ່ TK 001 ຈົນຮອດ TK 008 ກັນແລ້ວເນາະ. ແລະມື້ນີ້ກໍມີມາເຊັ່ນດຽວກັນເນາະ ຫຼາຍໝາຍເລກດ້ວຍກັນເນາະ ຢ່າງໜ້ອຍບໍ່ຕ່ຳກວ່າສາມຫຼືສີ່ເດີ ຕິດຕາມກັນໄດ້ເນາະ. ກົດເຂົ້າມາແຊກັນໄປເລີຍເດີ ແຊກັນໄປ ແຊກັນໄປໃນກຸ່ມຕ່າງໆ ກົດເຂົ້າໄປເລີຍເດີ ໄລຟ໌ແຊກັນມາເລີຍເດີ ກັບລາຍການສ່ອງຟ້າຫາດາວເກົ້າຂອງເຮົາມື້ນີ້ເນາະ. ຖ້າວ່າຜູ້ໃດສົນໃຈສິນຄ້າຂອງພວກເຮົາເນາະ ກໍສາມາດທີ່ຈະສະໜັບສະໜູນພວກເຮົາໄດ້ເດີ ໂດຍສະເພາະແມ່ນຜະລິດຕະພັນອັນດຽວອັນໜຶ່ງຂອງພວກເຮົາເນາະ ນ້ຳດື່ມ TK ຊາວລາວ ນີ້ ນ້ຳດື່ມ TK ຊາວລາວ ມີສອງຂະໜາດເນາະ ມີຕຸກນ້ອຍ ແລ້ວກະຕຸກໃຫຍ່ເນາະ. ນີ້ຕຸກໃຫຍ່ກະ 1.5 ລິດ ອັນນີ້ກະ 250 ມິນລິລິດເນາະ. ໜຶ່ງຕຸກ ໜຶ່ງແພັກເນາະ ກະຈະມີທັງໝົດ 24 ຕຸກນ້ອຍເນາະ ສາມາດເອົາໄວ້ຮັບແຂກ ຫຼືວ່າຍາມບຸນຍາມສິນ ຂຶ້ນເຮືອນໃໝ່ ງານດອງ ບາສີສູ່ຂວັນ ເຮືອນດີ ຫຼືວ່າວັນເກີດເນາະ ສາມາດທີ່ຈະນຳໃຊ້ໄດ້ເລີຍເນາະ. ຊື້ແພັກໜຶ່ງກຸ້ມເປັນຫຼາຍມື້ເລີຍແຫຼະເນາະ ບາງຄົນກິນມື້ລະຕຸກ ມື້ລະຕຸກກະກຸ້ມເກືອບເດືອນພຸ້ນໄດ໋ເນາະ. ລາຄາພຽງແຕ່ 40,000 ກີບ ແຕ່ວ່າມັນດີຢ່າງໜຶ່ງກະຄື ຖ້າວ່າເຮົາຊົມໃຊ້ ຫຼືວ່າດື່ມນ້ຳດື່ມ TK ຊາວລາວ ແມ່ນໄດ້ສະໜັບສະໜູນນັກຮ້ອງລາວນຳເນາະ ເພາະວ່າເຮົາຈະສ້າງນັກຮ້ອງເນາະ ໂດຍການທີ່ເອົານ້ຳດື່ມນີ້ເປັນສະປອນເຊີນັ້ນເອງເນາະ. ຈະຕ້ອງໄດ້ຂາຍເນາະ ຖ້າໄດ້ຂາຍແລ້ວກະຈະມີງົບປະມານມາໃນການທີ່ຈະສົ່ງເສີມນັກຮ້ອງລາວຫັ້ນແຫຼະເນາະ ເຮັດເພງມ່ວນໆມາໃຫ້ກັບບັນດາທ່ານໄດ້ຮັບຊົມຮັບຟັງກັນ ເຊັ່ນດຽວກັບມື້ນີ້ເນາະ ກະຄືພວກເຮົາກໍໄດ້ປະກາດຮັບ ແລະກໍມີນັກຮ້ອງຫຼາຍໆຄົນທີ່ຈະເຂົ້າມາທົດສອບເນາະ ໃນການທີ່ຈະເປັນນັກຮ້ອງຂອງພວກເຮົາ. ສະນັ້ນເຮົາກໍຕ້ອງມາຕິດຕາມວ່າມື້ນີ້ຈະມີໃຜແດ່ ແຕ່ຍອມຮັບວ່າມື້ນີ້ສຽງດີຫຼາຍຄົນເລີຍແຫຼະ ແລ້ວກະຖືກໃຈສາວໆກັນເລີຍແຫຼະ ເພາະວ່າມີແຕ່ໜຸ່ມໆທັງນັ້ນເນາະ. ສຳລັບຜູ້ໃດທີ່ວ່າຕ້ອງການທີ່ຈະເຂົ້າມາຮ່ວມກໍສາມາດມາຮ່ວມໄດ້. ມື້ນີ້ຊົມແລ້ວກະເປັນກຳມະການນຳກັນເນາະ ຖ້າວ່າມັກເບີໃດ ໝາຍເລກໃດ ສາມາດສະໜັບສະໜູນເຂົາເຈົ້າໄດ້ເນາະ ໂດຍການໃຫ້ຄະແນນນັ້ນເອງເນາະ ໃຫ້ຄະແນນຜ່ານການເອັຟສິນຄ້ານັ້ນເອງເນາະ ບໍ່ວ່າຈະເປັນນ້ຳດື່ມ TK ຊາວລາວ ຫຼືວ່າຈະເປັນຜະລິດຕະພັນຂອງນຸ່ມຕົ້ນຄູນກໍໄດ້ເນາະ ບັອກເຊີຕົ້ນຄູນສຸນັກເຄນ ໃສ່ນຸ່ມສະບາຍ ຜະລິດຕະພັນຂອງຄົນລາວກັນເລີຍເນາະ ເປັນຂອງໜຸ່ມຕົ້ນຄູນສຸນັກເຄນນັ້ນເອງເນາະ. ເພິ່ນກະຜະລິດອອກມາ ເພິ່ນຂາຍຢູ່ທົ່ວໄປແມ່ນ 65,000 ກີບ ແຕ່ວ່າຂາຍຢູ່ໃນຊັອບອອນລາຍເຮົາຖືກແສນຖືກເລີຍເນາະ ໂຕໜຶ່ງພຽງ 50,000 ກີບເທົ່ານັ້ນເລີຍ ຊື້ສອງໂຕກະ 100,000 ກີບ ຮັບໄປເລີຍເນາະ. ໄດ້ບັອກເຊີສອງໂຕ ແລະແຖມຍັງໄດ້ໜຶ່ງຄະແນນໃຫ້ກັບນັກຮ້ອງຜູ້ທີ່ເຂົ້າຮ່ວມປະກວດນຳອີກເນາະ. ຖ້າວ່າສົນໃຈກໍຂຽນຄຳວ່າສົນໃຈເຂົ້າມາເນາະ ແລ້ວກໍເອັຟຊື່ຫາຜູ້ນັ້ນໄດ້ເລີຍວ່າ ເຮົາຢາກໃຫ້ຜູ້ນີ້ຜູ້ນັ້ນ ເທົ່ານີ້ກໍຈະເປັນການໃຫ້ຄະແນນກັນແລ້ວເນາະ. ເອົາລະ ຕອນນີ້ເຮົາຈະເຂົ້າມາສູ່ບັນຍາກາດການຮ້ອງເພງດີກວ່າ ມາຮູ້ກັບຜູ້ທີ່ເຂົ້າຮ່ວມແຂ່ງຂັນຄົນທຳອິດໃນມື້ນີ້ກັນດີກວ່າເນາະ ມາໄກຫຼືບໍ່ ຕ້ອງມາສຳພາດເພິ່ນເອງເລີຍເນາະ ກັບລະຫັດ TK 011 ເລກໝານ້ອຍນັ້ນເອງເນາະ. ຂໍເຊີນເລີຍເນາະ ມາພົບກັບໝາຍເລກ TK 011 ຂອງພວກເຮົາ. ໜ້າຕາຊິເປັນແນວໃດເນາະ ບາງຄົນກໍເຫັນຮູບແລ້ວເນາະ. ສະບາຍດີ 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 ເຈົ້າ. ນ້ອງມາຢູ່ໃກ້ໆອ້າຍນີ້ ບໍ່ຕ້ອງຢ້ານ. ແນະນຳຕົນເອງໃຫ້ຜູ້ຊົມທາງບ້ານໄດ້ຮູ້ຈັກກັນແດ່. ຂ້າພະເຈົ້າຊື່ວ່າ ຄອມ ອະນຸສາເດີ ມາແຕ່ອຸດົມໄຊ ບ້ານບໍ່ຫ້ວຍຄະ ເມືອງງາ ແຂວງອຸດົມໄຊເນາະ. ມື້ນີ້ກະໄດ້ມາປະກວດສຽງເພງຕາມທີ່ໃຈຕົວເອງມັກ. ເຈົ້າ. ລະແຂວງອຸດົມໄຊ ເຮົາມາວຽງຈັນ ຢູ່ວຽງຈັນນີ້ດົນລະບໍ່ ຫຼືວ່າມາເຮັດຫຍັງຢູ່ນະຄອນຫຼວງວຽງຈັນ? ດົນແລ້ວມາ ມາເຮັດວຽກຢູ່ໂຮງງານ. ເປັນອ້າຍບ່າວໂຮງງານ. ແມ່ນ. ບ່າວໂຮງງານເນາະ ຢູ່ນະຄອນຫຼວງວຽງຈັນນີ້ຈະໄດ້ຈັກປີລະ? ເຮົາມາຢູ່ນະຄອນຫຼວງວຽງຈັນ ໄດ້ 7-8 ປີແລ້ວ. ເຈົ້າເນາະ 7-8 ປີແລ້ວເນາະ. ນ້ອງຄອມເນາະ ອ້າຍຕົ້ນເອີ້ນຊື່ງ່າຍໆເນາະ COM ຫຼືວ່າຄອມພິວເຕີນັ້ນເອງເນາະ. ເປັນໜຸ່ມມາຈາກແຂວງອຸດົມໄຊເດີ TK 003 ກໍມາຈາກອຸດົມໄຊ ນ້ອງບຸນຮຽນເນາະ ເພິ່ນກໍໄດ້ຄະແນນໄປຫຼາຍແລ້ວເດ້ເນາະ. ອັນນີ້ກໍເປັນໜຸ່ມອຸດົມໄຊຄົນທີສອງຂອງພວກເຮົາ ຈະມາຟັງນ້ຳສຽງຂອງເພິ່ນ ແລະເພິ່ນຢູ່ນະຄອນຫຼວງວຽງຈັນນີ້ກໍຖືວ່າເປັນກຳມະກອນເນາະ ເປັນອ້າຍບ່າວໂຮງງານນັ້ນເອງເນາະ. ສະນັ້ນຖ້າວ່າມັກໜຸ່ມໂຮງງານແນວນີ້ນີ້ ສຽງດີແນວນີ້ນີ້ ກໍຕ້ອງໂຫວດໃຫ້ເນາະ. ໂຫວດແນວໃດນີ້ກໍຄືຊື້ນ້ຳ ນ້ອງໄດ້ລອງແລ້ວບໍ່ ນ້ຳດື່ມ TK ຊາວລາວ? ໂອ້ ລອງແລ້ວ ແຊບ. ແມ່ນບໍ່? ແມ່ນ. ເຂົາເຈົ້າວ່າກິນແລ້ວຮ້ອງເພງມ່ວນໆ ເອົາລອງກິນ ກ່ອນຊິໄປຮ້ອງນີ້ ກິນຈັກກືນສອງກືນເບິ່ງເດີ ພິສູດເບິ່ງເດີ. ຢ່າລືມເດີ ສະໜັບສະໜູນ TK ຊາວລາວ ຊື້ນ້ຳດື່ມຊ່ອຍເດີ ມື້ນີ້ເນາະ. ຊີມໆ ນີ້ ຈວາດມາໃນພາບນີ້ເນາະ. ແຕ່ລະຄົນນີ້ຈະຕ້ອງໄປ ແຊບດີ ແຊບເນາະ ພໍດີເນາະ. ຫອມ ຫອມເຢັນ ແຊບ. ສະນັ້ນມື້ນີ້ນ້ອງຄອມເພິ່ນຈະເອົາຜົນງານເພງໃດມາແຂ່ງ? ມື້ນີ້ ຍ່າງກາຍ ອ້າຍພໍມີແຮງ. ເປັນຜົນງານເພງຂອງ TK ຊາວລາວເຮົານີ້ເອງເນາະ ເຊິ່ງຮ້ອງໂດຍນ້ອງບອມເນາະ ເປັນຕົ້ນສະບັບເນາະ. ໂອ້ຍ ນ້ອງບອມເບິ່ງນີ້ກໍຊິຍິ້ມແຫຼະເນາະວ່າ ເພາະວ່າການປະກວດນີ້ ເພງນີ້ນີ້ຖືວ່າຫຼາຍຄົນເອົາມາຮ້ອງໂຊ ຫຼືເອົາມາປະກວດຕັ້ງແຕ່ສ່ອງຟ້າຫາດາວ 4 ຈົນຮອດປັດຈຸບັນກໍມີເພງນີ້ຕະຫຼອດເລີຍເນາະ. ຖືວ່າເປັນເພງດັງ ແລ້ວກະ ຊຶ່ງເພງນີ້ກໍແຕ່ງໂດຍອາຈານໝອນນ້ອຍ ເພັດດົງເຫງັນເນາະ ແລ້ວກະໄດ້ສະໜັບສະໜູນໂດຍອາຈານພົງສະຫວັນ ໄຊຍະວົງ ທີ່ຢູ່ອາເມລິກາເນາະ. ໂອ້ຍ ອ້າຍພົງເບິ່ງຢູ່ອາເມລິການີ້ຍິ້ມແຫຼະເນາະ ເພງ ແມ່ນເພງທີ່ເພິ່ນສະໜັບສະໜູນເດ້. ອັນນັ້ນເນາະ ຖ້າອ້າຍພົງຢາກໃຫ້ຄະແນນນ້ອງກໍສາມາດໂຫວດໄດ້ເດີ. ອ້າວ ເອັຟເຄື່ອງ ເອັຟເຄື່ອງ ຫຍອກອ້າຍເຮົາ. ເອົາລະ ຕອນນີ້ຫຼາຍຄົນກຳລັງຊົມກັນເລີຍເນາະ ກັບເພງຍ່າງກາຍອ້າຍກໍມີແຮງຂອງນ້ອງຄອມເດີ TK 011 ໃຫ້ນ້ອງເພິ່ນໄປກຽມໂຕກ່ອນເດີ. ໄປກຽມໂຕ ຕຽມຮ້ອງເລີຍເນາະ. ແລະຕໍ່ໄປເຮົາຈະມາພົບກັບຜູ້ທີສອງກັນຕໍ່ເລີຍເນາະ ຂອງມື້ນີ້ເຮົາມາຮູ້ຈັກແຕ່ລະຄົນກັນກ່ອນ ແລ້ວເຮົາຈະໃຫ້ໄປຟັງແບບປະຊັນສຽງກັນຄົນຕໍ່ຄົນກັນເລີຍເນາະ. ຂໍເຊີນໝາຍເລກຕໍ່ໄປເລີຍເດີ ທີ່ເພິ່ນມາລໍຖ້າກັນແລ້ວ ມາຮູ້ຈັກກັນວ່າແມ່ນໃຜ ໜ້າຕາຈະເປັນແນວໃດ ຄົນແຂວງໃດ. ຖ້າມັກເຊຍ ເຊຍມາ. ສະບາຍດີ. ສະບາຍດີ. ຈ້າ ເຊີນມາຢູ່ນີ້ ແນະນຳຕົນເອງຢ່າງເປັນທາງການ. ຂ້າພະເຈົ້າຊື່ທ້າວເພັດເດີ ມາຈາກເມືອງແອດ ແຂວງຫົວພັນ. ໃນມື້ນີ້ຂ້າພະເຈົ້າຈະມາ ເຊິ່ງມາປະກວດການຮ້ອງເພງ ໂດຍສະເພາະຫຼັກໆກໍຢ່າລືມມາອຸດໜູນນ້ຳດື່ມ TK ຊາວລາວກັນລະກັນເດີ. ນ້ຳດື່ມນີ້ສຸດຍອດ ແຊບອີ່ຫຼີ ກິນແລ້ວຊື່ນໃຈເຂົ້າໄປເລີຍ. ຊ່ວງໄລຍະນີ້ເປັນຊ່ວງໄລຍະຮ້ອນເດ້ເນາະ ຢ່າລືມອຸດໜູນນ້ຳດື່ມ TK ຊາວລາວໃຫ້ເດີ. ເຈົ້າ ແໝ ມີຮູ້ຈັກການຂາຍອີກເນາະ. ເມື່ອກີ້ນ້ອງວ່າມາຈາກແຂວງຫົວພັນ ຊື່ຫຼິ້ນນ້ອງຊື່ຫຍັງ? ຊື່ເພັດ. ນ້ອງເພັດ. ຊື່ເພັດ ຊື່ແທ້ ຊື່ເພັດ. ເອີ້ນຊື່ຫຼິ້ນຊື່ນ້ອງເພັດເນາະ. ລະຫັດຂອງນ້ອງແມ່ນ? TK 017. ໂອ້ ຈາກ 11 ມາເປັນ 17 ເລີຍເນາະ. ມື້ນີ້ TK 017 ນ້ອງເພັດຈາກແຂວງຫົວພັນນັ້ນເອງເນາະ. ແຂວງຫົວພັນມາແຂ່ງກັນຫຼາຍເລີຍ ມີຄົນສຽງດີຫຼາຍໆຄົນເລີຍເນາະ. ແລ້ວປັດຈຸບັນນີ້ນ້ອງເພັດກຳລັງເຮັດຫຍັງຢູ່? ໃນປັດຈຸບັນນີ້ນ້ອງເປັນພະນັກງານເສີບຢູ່ທີ່ຮ້ານອາຫານ ຮ້ານປີ້ງແບ້ຊ້າງເຜືອກ. ໂອ້ ຢູ່ແຖວພັດຕາຄານຊ້າງເຜືອກແມ່ນບໍ່? ໂດຍ ແຕ່ປີ້ງແບ້ຊ້າງເຜືອກຕ້ອງໄປອຸດໜູນເດີ. ຢ່າລືມເດີ ທຸກຄົນ ໄປໄດ້ເນາະ ຢ່າລືມໄປອຸດໜູນ ຫຼືວ່າໄປຊີມເບິ່ງປີ້ງແບ້ເນາະ ວ່າຈະແຊບຫຼືບໍ່ແຊບ ໂດຍສະເພາະກໍມີສາວໆມານັ່ງໃຫ້ເບິ່ງເດີ. ອ້າຍເຄີຍໄປເດີຫັ້ນ ຫົວໜ້າເຈົ້າຊື່ອາລັນແມ່ນບໍ່? ໂດຍ ເດ້ ນ້ອງອາລັນ ນີ້ ເອົາ ອະນຸຍາດໃຫ້ລູກນ້ອງມາອັນນັ້ນລະເນາະ ມາຮ້ອງເພງສ້າງຝັນເນາະ. ຢ້ຽມຫຼາຍ ເປັນຫົວໜ້າທີ່ດີ ເປັນຄົນທີ່ຮູ້ຈັກກັນເນາະ ແລ້ວເພິ່ນກະມັກເລື່ອງວົງການບັນເທີງ ນ້ອງອາລັນເນາະ. ເພິ່ນບໍ່ໄດ້ໄປໃສເດີ ມື້ນີ້ເພິ່ນມາຢູ່ກັບອ້າຍຕົ້ນນີ້ແຫຼະເນາະ ມາປະກວດຮ້ອງເພງເພື່ອສ້າງຝັນໃຫ້ຕົນເອງເນາະ. ນີ້ກໍຄືຮ້ານ ເພິ່ນເປັນພະນັກງານເສີບ ມີບ່າວກຳມະກອນແລ້ວ ມີພະນັກງານເສີບແລ້ວ. ແລ້ວມື້ນີ້ອ້າຍຢາກຮູ້ວ່ານ້ອງຊິເອົາເພງຫຍັງມາແຂ່ງ? ອໍ ໂດຍ ມື້ນີ້ຂ້າພະເຈົ້າຈະເອົາເພງໄຊວ່າຊ່າງເຂົາມາຝາກມາຕ້ອນໃຫ້ FC ທຸກໆຄົນມາຮັບຊົມຮັບຟັງນຳກັນກໍແລ້ວກັນເດີ ວ່າຈະເປັນແນວໃດ. ການໃຫ້ກຳລັງໃຈຂອງນ້ອງກໍຄື ຢ່າລືມອຸດໜູນນ້ຳດື່ມ TK ຊາວລາວເດີ ຄືເ ປັນການທີ່ໃຫ້ຄະແນນ ໃຫ້ກຳລັງໃຈຂອງນ້ອງເດີ. ສຸດຍອດກັນເລີຍເນາະ. ສະນັ້ນ ໃສວ່າສັ່ງຂາວ ສິນລະປິນຍຸດ ສາລະວັນ ແມ່ນບໍ່? ຕົ້ນສະບັບເນາະ. ຂໍອະນຸຍາດທາງນີ້ເລີຍເດີ ນ້ອງຍຸດເດີ ແມ່ນບໍ່? ແມ່ນໃຜຮ້ອງ? ຈິມມີວ່າ ໂອ້ ຂໍອະໄພ ນ້ອງຈິມມີ ສິດທິພົນ. ອ້າຍລອງເບິ່ງຊື່ໆວ່າເພິ່ນຊິຈື່ບໍ່ເນາະ. ເອົາ ເພິ່ນຈື່ໄດ້ບໍ່ແມ່ນເດ້ ຕົ້ນຈິມມີ ຈິມມີ ຫຼົງກັນໜ້ອຍໜຶ່ງເນາະ. ໃສວ່າສັ່ງຂາວເປັນເພງທີ່ໂດ່ງດັງຫຼາຍລ້ານວິວກັນເລີຍເນາະ ແລະ ເພງນີ້ກໍເປັນອີກເພງໜຶ່ງທີ່ນັກຮ້ອງຫຼາຍຄົນມັກ ແລ້ວກໍເອົາມາໂຊນັ້ນເອງເນາະ. ຢ່າລືມກັນແລ້ວກັນເນາະວ່າ ນ້ອງໆແຕ່ລະຄົນທີ່ເຂົ້າມາປະກວດໃນເທື່ອນີ້ບໍ່ໄດ້ແຂ່ງກັນເອງເນາະ ແຕ່ແມ່ນແຂ່ງກັບໂຕເອງນັ້ນເອງເນາະ ແລະ ຄົນທີ່ຕັດສິນວ່າເຂົາເຈົ້າຈະໄດ້ເປັນນັກຮ້ອງຫຼືບໍ່ ແມ່ນທ່ານຜູ້ຊົມນັ້ນເອງເນາະ. ທ່ານຜູ້ຊົມຊົມແລ້ວມັກຮັກກໍໂຫວດໃຫ້ເພິ່ນເນາະ. ຖ້າວ່າບໍ່ມັກບໍ່ຮັກກະບໍ່ໂຫວດເນາະ. ການໂຫວດກໍຄືການຊື້ສິນຄ້າ ກໍຄືນ້ຳດື່ມທີເຄຊາວລາວໃຫ້ເນາະ. ໄດ້ດື່ມນ້ຳແລ້ວ ແລະ ຍັງໄດ້ເອົາຄະແນນ ເພື່ອໃຫ້ນ້ອງໆໄດ້ສົມຫວັງນຳອີກເນາະ ແລະ ກໍຍັງໄດ້ມີສ່ວນໃນການພັດທະນາວົງການເພງເຮົາໃຫ້ໄດ້ຢູ່ຕະຫຼອດນັ້ນເອງເນາະ. ຕອນນີ້ໃຫ້ນ້ອງໄດ້ໄປກຽມໂຕກ່ອນເນາະ. ດຽວຮ້ອງຖັດຈາກໝາຍເລກ 011 ນັ້ນເອງເນາະ. ຕອນນີ້ຫຼາຍໆຄົນໜ້າຈະພ້ອມແລ້ວກັບການຮ້ອງເພງໂຊຂອງໝາຍເລກ 011 ຂອງນ້ອງຄອມເນາະ. ທີມງານຂອງເຮົາພ້ອມແລ້ວບໍ່ເນາະ? ນ້ອງຄອມສະແຕນບາຍຢູ່ເທິງເວທີເລີຍເນາະ. ພວກເຮົາຈະໃຫ້ໄປຊົມລີລານ້ຳສຽງ ແລ້ວທ່ານຜູ້ຊົມສາມາດຄອມເມັນແນະນຳ ຫຼືວ່າຕິຊົມ ຫຼືວ່າຈະໃຫ້ຄະແນນເນາະ ໂດຍການທີ່ຂຽນພິມມາວ່າ ສົນໃຈເດີ ນ້ອງຢາກໃຫ້ຄະແນນເນາະ ເບີ TK 001 ອາດຈະໃສ່ເປັນລະຫັດເນາະ TK 001 ເນາະ ເທົ່າກັບໜຶ່ງບໍ ໜຶ່ງກໍຄືໜຶ່ງແພັກບໍ ຫຼືວ່າເທົ່າ 10 ແພັກບໍ ຫຼືວ່າຂຽນວ່າສົນໃຈຢາກໄດ້ນ້ຳດື່ມ ທີມງານຂອງພວກເຮົາຈະຕິດຕໍ່ໄປຫາ ແລ້ວກະຈະນຳຄະແນນໂຕນັ້ນຂຶ້ນມາໃຫ້ກັບທຸກທ່ານໄດ້ຮັບຮູ້ກັນນັ້ນເອງເນາະ. ຕອນນີ້ເພງຍ່າງກາຍອ້າຍກໍມີແຮງ ທີ່ນ້ອງເພິ່ນຈະຮ້ອງເປັນຂອງສິນລະປິນ ບອມ ບຸດນວນຈະເລີນເນາະ ຊຶ່ງແຕ່ງໂດຍອາຈານໝອນນ້ອຍ ເພັດດົງເຢັນເນາະ. ຊຶ່ງເພງນີ້ກໍເປັນເພງທີ່ຫຼາຍຄົນມັກ ແລະກໍເປັນເພງທີ່ມີສະເໜ່. ລອງມາເບິ່ງນຳກັນວ່ານ້ອງຄອມຂອງເຮົາຈະຖ່າຍທອດອອກມາໄດ້ຈັ່ງໃດເນາະ ກັບຜົນງານເພງນີ້. ໄປຮັບຊົມນຳກັນເລີຍກັບເພງຍ່າງກາຍອ້າຍກະມີແຮງ. ຢ່າລືມກົດໄລກົດແຊດ້ວຍເດີ ເປັນກຳລັງໃຈເນາະ. ພຽງນ້ອງຍ່າງກາຍອ້າຍກໍມີແຮງ ໄດ້ເຫັນເຊົ້າແລງອ້າຍກໍດີໃຈ ໄດ້ກິ່ນນ້ຳຫອມລອຍລົງມາ ສົບຕາໜ້ອຍດຽວກໍອຸ່ນໃຈ ຊິເອົາຫຍັງຫຼາຍ ຂີ້ຮ້າຍຢ່າງເຮົາ ເຂົາລູກຜູ້ດີລາສີຜ່ອງໃສ ເຮົາລູກຊາວໄຮ່ຊາວນານາເຊົາ ເຈົ້າຍັງໃຫ້ກຽດສົ່ງຍິ້ມມາ ທັກທາຍວາຈາຖາມຂ່າວຄາວ ຂອບໃຈນ້ອງສາວທີ່ໃຫ້ຄວາມຫວັງ ໄດ້ຍ່າງສວນທາງພຽງຂ້າງ ເກັບພາບໄປຝັນທຸກວັນຄືນ ນອນບໍ່ຢາກຕື່ນ ສຸກໃຈໃນຝັນ ຢາກຝຶກຄວາມຈິງຢ້ານເຈັບ ແລກໃນບັນຊີມີຫ່າງກັນ ເຮົາມີຫຼັກພັນ ເຂົານັ້ນຫຼັກລ້ານ ຂອບໃຈຄົນງາມເຈົ້າຍັງບໍ່ເມີ ຄວາມຈິງໄກເກີນແຕ່ອ້າຍບໍ່ຫວັ່ນ ຫາກເຈົ້າບໍ່ແຄສາຍຕາຄົນອື່ນ ຢາກຍື່ນມືມາຄົບຫາກັນ ອ້າຍຂໍຢືນຢັນ ບໍ່ມີຜິດຫວັງ. ໄດ້ຍ່າງສວນທາງຄຽງຂ້າງ ເກັບພາບໄປຝັນທຸກເວັນຄືນ ນອນບໍ່ຢາກຕື່ນ ສຸກໃຈໃນຝັນ ຢາກຄືນຄວາມຈິງຢ້ານເຈັບ ເລກໃນບັນຊີມີຫ່າງກັນ ເຮົາມີຫຼັກພັນ ເຮົານັ້ນຫຼັກລ້ານ ຂອບໃຈຄົນງາມເຈົ້າຍັງບໍ່ເມີ ຄວາມຈິງໄກເກີນ ແຕ່ອ້າຍບໍ່ຫວັງ ຫາກເຈົ້າບໍ່ແຄສາຍຕາຄົນອື່ນ ຢາກຍື່ນມືມາຄົບຫາກັນ ອ້າຍຂໍຢືນຢັນ ບໍ່ມີຜິດຫວັງ ຫາກເຈົ້າບໍ່ແຄສາຍຕາຄົນອື່ນ ຢາກຍື່ນມືມາຄົບຫາກັນ ຂໍກາລັນຕີ ບໍ່ມີຜິດຫວັງ. ຈົບໄປແລ້ວນັ້ນເນາະ ກໍຄືໝາຍເລກ TK 011 ນັ້ນເອງເນາະ ນ້ອງຄອມເນາະ. ຮູ້ສຶກແນວໃດແດ່ ຫຼັງຈາກທີ່ວ່າຜ່ານໄປແລ້ວ ຮ້ອງຜ່ານ? ຮູ້ສຶກວ່າດີໃຈເນາະ ທີ່ໄດ້ມາປະກວດໃນມື້ນີ້ເນາະ ເຖິງຈະບໍ່ສຳເລັດ ມາດ້ວຍໃຈເນາະ. ສຸດທ້າຍໃຫ້ນ້ອງຄອມອ້ອນແຟນຄລັບແຟນເພງ ໂດຍສະເພາະເຈ້ປັງກໍມາລະ ອ້ອນເຈ້ປັງໃຫ້ຄະແນນດູ FC ເບິ່ງເນາະ ອ້ອນແນວໃດ ຢາກໃຫ້ຄະແນນນ້ອງເນາະ ກໍເປັນກຳລັງໃຈໃຫ້ນ້ອງໄດ້ຄຸບໄຂ່ແຕກເນາະ. ມື້ນີ້ນ້ອງຍັງສູນຄະແນນຢູ່ເລີຍ ກ່ອນທີ່ຈະຈາກໄປໃນມື້ນີ້ເນາະ ລົງເວທີໄປໃນມື້ນີ້. ຂໍຝາກໃຫ້ FC ເນາະ ທຸກໆຄົນເນາະ ທາງອຸດົມໄຊ ບໍ່ວ່າຈະເປັນທາງໝູ່ເພື່ອນມິດສະຫາຍເນາະ ຊ່ວຍກົດໄລກົດແຊ ແລ້ວກະຊ່ວຍຊື້ນ້ຳດື່ມ ນ້ຳດື່ມ TK ສາວລາວເນາະ ນ້ຳດື່ມແຊບ ນ້ຳດື່ມດີມີຄຸນນະພາບເນາະ ແລ້ວກະຊ່ວຍໂຫວດໃຫ້ກຳລັງໃຈເດີ ໃຫ້ນັກຮ້ອງນ້ອງໃໝ່ ໃຫ້ໄປສູ່ເສັ້ນໄຊເນາະ. ສຸດທ້າຍນີ້ກະຂໍຂອບໃຈເນາະ ທາງອ້າຍຕົ້ນ ຜູ້ໃຫຍ່ໃຈດີ ເຈົ້າຂອງ TK ສາວລາວເນາະ ທີ່ໃຫ້ໄດ້ມີມື້ນີ້ເນາະ ໄດ້ມາໃນມື້ນີ້ເນາະ ກະດີໃຈຫຼາຍທີ່ໄດ້ມາພົບມາພໍ້ເນາະ. ຢ່າລືມເດີ ເຂົ້າມາອຸດໜູນ ບໍ່ວ່າຈະເປັນນ້ຳດື່ມ ແລ້ວກະມີຫຼາຍໆຢ່າງເນາະ ທີ່ TK ສາວລາວເພິ່ນຂາຍເນາະ ພາກັນເຂົ້າມາສະໜັບສະໜູນເດີ. ຊິໃຫ້ນ້ອງຄອມໄດ້ພັກຜ່ອນກ່ອນເນາະ. ຂອບໃຈຫຼາຍໆ ນ້ອງຄອມເດີ.